ມາທີ່ຕະຫຼາດສົດໂນນຄໍ້ ວາງມາດຕະການເຄັ່ງຄັດເຝົ້າລະວັງການລະບາດພະຍາດໄຂ້ເລືອດດຳ, ເພາະວ່າໃນປັດຈຸບັນກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ປ່າໄມ້ ໄດ້ອອກແຈ້ງການໃຫ້ມີການເພີ່ມທະວີການເຝົ້າລະວັງ ແລະ ປະຕິບັດມາດຕະການປ້ອງກັນ ແລະ ສະກັດກັ້ນການລະບາດຂອງພະຍາດໄຂ້ເລືອດດຳ ທີ່ມີການລະບາດແລ້ວຢູ່ປະເທດເພື່ອນບ້ານ, ເພື່ອເປັນການປ້ອງກັນ ແລະ ສະກັດກັ້ນພະຍາດດັ່ງກ່າວທີ່ອາດຈະເກີດຂຶ້ນ ຫຼື ແຜ່ລາມເຂົ້າມາຮອດນະຄອນຫຼວງວຽງຈັນ ກໍຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕິດຕາມໄດ້ຈາກລາຍງານພິເສດ. ທ່ານ ວຽງຄຳ ລໍວັນໄຊ ຫົວໜ້າຈັດສັນຕະຫຼາດສົດໂນນຄໍ້ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ພາຍຫຼັງທີ່ໄດ້ຮັບຂ່າວວ່າມີການລະບາດຂອງພະຍາດໄຂ້ເລືອດດຳຢູ່ປະເທດເພື່ອນບ້ານ, ຕະຫຼາດສົດໂນນຄໍ້ກໍໄດ້ວາງມາດຕະການຢ່າງເຄັ່ງຄັດ ເພື່ອເຝົ້າລະວັງ ແລະ ສະກັດກັ້ນພະຍາດໄຂ້ເລືອດດຳທີ່ອາດຈະເກີດຂຶ້ນ, ໂດຍໄດ້ປະຕິບັດຕາມແຈ້ງການຂອງທາງກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ປ່າໄມ້ ວາງອອກຢ່າງເຂັ້ມງວດ, ໂດຍໄດ້ກວດກາການນຳເຂົ້າຊີ້ນສັດປະເພດຕ່າງໆ ເປັນຕົ້ນ ຊີ້ນງົວ, ຄວາຍ, ໝູ, ໄກ່ ແລະ ອື່ນໆ. ເຊິ່ງຊີ້ນທຸກປະເພດທີ່ນຳເຂົ້າມາຂາຍຢູ່ຕະຫຼາດໂນນຄໍ້ ຕ້ອງໄດ້ຜ່ານການກວດກາຈາກພະນັກງານສັດຕະວະແພດຢູ່ໂຮງຂ້າສັດຕ່າງໆ. ແມ່ຄ້າທຸກຄົນທີ່ນຳເອົາຊີ້ນເຂົ້າມາຂາຍ ຕ້ອງໄດ້ມີໃບຢັ້ງຢືນກວດກາອະນາໄມຊີ້ນ ແລະ ຜະລິດຕະພັນຊີ້ນ ຈາກຂະແໜງລ້ຽງສັດ ແລະ ການປະມົງ ພະແນກກະສິກຳ ແລະ ປ່າໄມ້ ນະຄອນຫຼວງວຽງຈັນ ຈຶ່ງຈະສາມາດນຳເອົາຊີ້ນເຂົ້າມາຂາຍໄດ້. ໝູພວກເຮົານີ້ໄດ້ຜ່ານການກວດກາ ທາງພະແນກສັດຕະວະແພດ, ກວດກາຢູ່ທາງໂຮງງານຂ້າສັດ, ບໍ່ວ່າແຕ່ດອນດູ ຫຼືວ່ານາຊ້ຽວຂອງຊີພີ, ເພິ່ນຍັງຕິດຕາມຢ່າງໃກ້ຊິດ. ສັດຕະວະແພດງົວຄວາຍ ເພິ່ນກໍໄດ້ມາຕິດຕາມ ແລ້ວກໍເປັນຜັກເປັນໝີ່ ເພິ່ນກໍໄດ້ມາກວດສານພິດເນາະ, ເດືອນໜຶ່ງເພິ່ນມາເທື່ອໜຶ່ງເນາະ. ອັນນີ້ກໍຂໍໃຫ້ປະຊາຊົນ ຫຼືວ່າພະນັກງານຂອງພວກເຮົາ ບັນດາເຜົ່າ ຈົ່ງໝັ້ນໃຈຕະຫຼາດໂນນຄໍ້ ໃຊ້ບໍລິການໄດ້ເນາະ. ຂໍຂອບໃຈ. ຕ້ອງມີໃບຢັ້ງຢືນຈາກສັດຕະວະແພດອອກໂຮງງານ, ເຮົາຕ້ອງໄດ້ເອົາແຕ່ລະມື້. ໄປໂຮງງານ ເຮົາຕ້ອງໄປກວດກາເບິ່ງສັດຢູ່ລົດຫັ້ນນະ ວ່າມີຈັກໂຕ, ວ່າມີ ເຮົາລົງອີ່ຫຍັງແດ່ ແລ້ວເພິ່ນກະຂຽນໃບຢັ້ງຢືນອອກຈາກໂຮງງານໃຫ້. ໄດ້ຜ່ານການກວດກາຢ່າງລະອຽດແລ້ວ ເພາະວ່າສັດຕະວະແພດເພິ່ນກະລົງມາກວດເບິ່ງແຕ່ລະມື້ຫັ້ນນະ. ກ່ອນເຮົາຊິເອົາສັດອອກໂຮງງານ ເຮົາກໍໄດ້ໃບໜັງສື, ເຮົາເອົາສັດເຂົ້າໂຮງງານ ສັດຕະວະແພດເພິ່ນກໍມາກວດເບິ່ງແຕ່ລະມື້. ຊີ້ນຂອງພວກເຮົາບໍ່ມີບັນຫາ ຜ່ານໂຮງງານເບິດ, ເພາະວ່າງົວຄວາຍເພິ່ນກະເອົາມາຂ້ານີ້ ເຮົາກໍໄປໂຮງງານແຕ່ບ່າຍໂມງປາຍພຸ້ນເດ້ ນ້ອງນະ ໄປເບິ່ງເພິ່ນຂ້າຄວາຍ ເອົາແຕ່ຄວາຍດີໆງາມໆຫັ້ນລະມາຂ້າ. ຮັບປະກັນເຊື່ອໃຈ 100% ໂລດ ຊີ້ນຢູ່ຕະຫຼາດໂນນຄໍ້ ຮັບປະກັນວ່າບໍ່ມີບັນຫາຫຍັງ. ຊີ້ນຜ່ານໂຮງງານໂດຍສະເພາະ ມີສັດຕະວະແພດກວດອີກ. ງົວຄວາຍເຍົາໂຊມເພິ່ນກໍບໍ່ໄປຂ້າ. ບໍ່ໄດ້ເປັນຫຍັງໃດ ກໍກິນທຳມະດາ ບໍ່ໄດ້ເປັນຫຍັງ. ໂດຍ ບໍ່ໄດ້ເປັນ ເຮົາກໍມາຊື້ນຳເພິ່ນຕະຫຼອດແຫຼະ ບໍ່ໄດ້ມີພະຍາດຫຍັງ ກໍກິນປອດໄພນະ ກໍມາຊື້ນຳເພິ່ນເປັນປະຈຳ ກໍບໍ່ໄດ້ວ່າ ບໍ່ໄດ້ເກີດອາການຫຍັງນະ. ຊີ້ນ ແລະ ຜະລິດຕະພັນຊີ້ນທີ່ນຳມາວາງຈຳໜ່າຍຢູ່ຕະຫຼາດສົດໂນນຄໍ້ ເປັນຊີ້ນທີ່ໄດ້ຜ່ານການກວດກາຈາກພະນັກງານສັດຕະວະແພດ, ເປັນຊີ້ນທີ່ມີຄຸນນະພາບ ໄດ້ມາດຕະຖານ, ບໍ່ມີເຊື້ອພະຍາດເຈືອປົນ. ຂໍໃຫ້ກຸ່ມຜູ້ບໍລິໂພກ ກໍຄືມວນຊົນຊາວນະຄອນຫຼວງວຽງຈັນ ບໍ່ໃຫ້ແຕກຕື່ນຕາມຂ່າວລືຕ່າງໆ ໃນສື່ສັງຄົມອອນລາຍ. ປັດຈຸບັນຢູ່ນະຄອນຫຼວງວຽງຈັນ ກໍຄືໃນຂອບເຂດທົ່ວປະເທດ ຍັງບໍ່ມີການລະບາດຂອງພະຍາດໄຂ້ເລືອດດຳ. ແຕ່ເຖິງແນວໃດກໍຕາມ, ທຸກພາກສ່ວນໃນສັງຄົມຕ້ອງມີສະຕິເປັນເຈົ້າການເຝົ້າລະວັງພະຍາດດັ່ງກ່າວ. ສ່ວນສັດທີ່ເອົາມາຂາຍຢູ່ໂຮງງານເນາະ, ເຮົາກວດເອກະສານທຸກມື້, ທຸກຕອນ, ທຸກໂຕ, ແລ້ວກະຂຽນໃບນຳສົ່ງໃຫ້ແມ່ຄ້າໃຫ້ສົ່ງຕະຫຼາດທຸກມື້ເລີຍ. ສົ່ງໄປຕະຫຼາດໂນນຄໍ້, ທ່າງ່ອນ, ດົງໝາກຄາຍ. ຝາກເຖິງປະຊາຊົນເນາະ ໃຫ້ໝັ້ນໃຈທຸກສັດທຸກໂຕທີ່ມາຂາຍຢູ່ໂຮງງານເຮົາ ໄດ້ກວດພະຍາດທຸກໂຕ, ໝັ້ນໃຈວ່າບໍ່ມີພະຍາດເນາະ. ຕະຫຼາດສົດໂນນຄໍ້ມີສິນຄ້າເຄື່ອງອຸປະໂພກບໍລິໂພກປະເພດຕ່າງໆ ໄວ້ຄອຍບໍລິການໃຫ້ແກ່ຜູ້ບໍລິໂພກໄດ້ຈັບຈ່າຍຊື້ຂາຍສິນຄ້າໄດ້ຢ່າງພຽງພໍກັບຄວາມຕ້ອງການ, ພ້ອມທັງວາງມາດຕະການຢ່າງເຂັ້ມງວດ ເພື່ອຄຸ້ມຄອງລາຄາສິນຄ້າ ບໍ່ໃຫ້ມີການສວຍໂອກາດໃນການຂຶ້ນລາຄາ ແລະ ກັກຕຸນສິນຄ້າຕາມອຳເພີໃຈ, ໂດຍໃຫ້ຊາວຄ້າຂາຍຕິດປ້າຍລາຄາສິນຄ້າຢ່າງຊັດເຈນ ເພື່ອບໍ່ໃຫ້ມີການເອົາລັດເອົາປຽບຕໍ່ຜູ້ບໍລິໂພກ. ສຳລັບຊາວຄ້າຂາຍຜູ້ໃດຫາກລະເມີດຕໍ່ລະບຽບການຂອງຕະຫຼາດວາງອອກ ເປັນຕົ້ນແມ່ນສວຍໂອກາດໃນການຂຶ້ນລາຄາສິນຄ້າ, ປັບຕາຊັ່ງຊິງ ແລະ ອື່ນໆ ຈະຖືກປະຕິບັດຕາມລະບຽບທີ່ວາງອອກຢ່າງເຄັ່ງຄັດ. ພະຍາດໄຂ້ເລືອດດຳເປັນພະຍາດຕິດແປດທີ່ຮ້າຍແຮງຊະນິດໜຶ່ງສຳລັບສັດ ແລະ ທີ່ຜ່ານມາໄດ້ຮັບລາຍງານເກີດກັບສັດປະເພດງົວ, ຄວາຍ, ແບ້ ແລະ ມ້າ, ເຊິ່ງເຮັດໃຫ້ສັດຕາຍ ແລະ ພະຍາດໄຂ້ເລືອດດຳສາມາດຕິດຕໍ່ຈາກສັດສູ່ຄົນ ໂດຍການສຳຜັດ ແລະ ການບໍລິໂພກຊີ້ນສັດທີ່ປົນເປື້ອນເຊື້ອພະຍາດ. ຖ້າໄດ້ຮັບເຊື້ອອາດຈະເຮັດໃຫ້ເສຍຊີວິດໄດ້.